ຄືມື້ອື່ນບໍ່ເພິ່ນຊິເລີ່ມມ້າງເລີ່ມຫຍັງນີ້? ມື້ອື່ນເຂົາເຈົ້າຊິເລີ່ມມ້າງອອກ. ໂອ້ ມື້ອື່ນເພິ່ນແປງຮ່າງໃຫ້ເຮືອນຊານຫຼັງນີ້ ພີ່ນ້ອງເອີຍເນາະ. ຕົກແຕ່ງ ຫຼືວ່າທາແປ້ງ ທາກະແປ້ງນ້ຳແດງໃສ່ແລ້ວ ພີ່ນ້ອງເອີຍເນາະ. ໂບກຮອງພື້ນໃສ່ເນາະ ໃຫ້ມັນງາມກວ່າເກົ່າໂດຍ. ຖືວ່າຄ່ຳມືດຕິດຕາ ກະດີມົກດີໃຈນຳຫຼາຍໆເນາະ. ກະຄ່ອຍເປັນຄ່ອຍໄປໜ້ອຍໜຶ່ງແຫຼະເນາະ ຄືເອົາປຸບປັບໃຫ້ມັນແລ້ວບາດດຽວມັນກະບໍ່ໄດ້ແຫຼະ ພີ່ນ້ອງເອີຍ. ໂດຍ ທີລະຢ່າງທີລະຢ່າງມາໜ້ອຍໜຶ່ງ ພີ່ນ້ອງເອີຍ. ແມ່ນ ທຸກສິ່ງທຸກຢ່າງມັນຕ້ອງໃຊ້ເວລາເນາະ. ໂດຍ ເວລາມັນຫາກແລ້ວເອງ ພີ່ນ້ອງເອີຍ ອີ່ຫຍັງກໍໄດ້. ພີ່ນ້ອງ ບລັອກເພິ່ນຫາຊິຢຽບໝາດໆໃໝ່ໆເດີ ພີ່ນ້ອງເອີຍເນາະ. ດີມົກດີໃຈນຳຫຼາຍໆ ພີ່ນ້ອງເອີຍ. ກະແມ່ນມ້າງ ມື້ອື່ນກະແມ່ນເບິ່ງບັນຍາກາດໃນການມ້າງເຮືອນຊານນ້ອງເພິ່ນນຳກັນ ພີ່ນ້ອງເອີຍ. ກະ ໂດຍ ກັບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດ ຈັ່ງໃດກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວເນາະ. ເຮົາກໍມາພົບພໍ້ກັນກັບນ້ອງພັດໄຊ ພີ່ນ້ອງເອີຍ ຕອນບັນຍາກາດຄ້ອຍຄ່ຳລົງແລງເນາະ. ຕອນນີ້ກໍຊິມືດແລ້ວແຫຼະພີ່ນ້ອງເນາະ. ກໍຄືຕອນນີ້ທາງນ້ອງພັດໄຊ ແລະກະທາງທີມງານໄດ້ເດີນທາງເຂົ້າມາເຮືອນສາວພອນອີກເທື່ອໜຶ່ງພີ່ນ້ອງເນາະ. ກໍຄືທາງອ້າຍຕຽງເພິ່ນຊື້ອິດບລັອກມາ ເລີ່ມຊື້ອຸປະກອນເຂົ້າມາຫັ້ນແຫຼະ ເວົ້າງ່າຍໆກັບພີ່ນ້ອງເນາະ. ຄືຕອນນີ້ກໍເພິ່ນຊື້ບລັອກເຂົ້າມາແລ້ວ 100 ກ້ອນພີ່ນ້ອງເນາະ. ກໍຍິນດີນຳທາງສາວພອນເພິ່ນພີ່ນ້ອງເນາະ. ແຕ່ວ່າຕອນນີ້ກໍຍັງຂາດຫຼາຍຢ່າງຢູ່ພີ່ນ້ອງເອີຍ. ເພິ່ນກໍມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ວຍຢາກຊອຍພີ່ນ້ອງເນາະ ເພິ່ນຢາກສົມທົບພີ່ນ້ອງເນາະ. ກໍຍິນດີເດີພີ່ນ້ອງເດີ ວ່າຊິເປັນປູນເປັນຫຍັງ ກະເປັນປູນເປັນເຫຼັກ ເປັນພວກໂຄງຫຼັງຄາພີ່ນ້ອງເອີຍເນາະ. ອຸປະກອນເຮັດເຮືອນວ່າຊັ້ນຊະພີ່ນ້ອງເອີຍ. ທຸກສິ່ງທຸກຢ່າງຫັ້ນແຫຼະພີ່ນ້ອງເນາະ. ກະຍັງຂາດຢູ່ພີ່ນ້ອງເອີຍ ບາງເທື່ອມີຄົນຢາກເຮັດບຸນທານພີ່ນ້ອງເນາະ ຢາກຊ່ອຍກັນວ່າຊັ້ນຊະພີ່ນ້ອງເນາະ. ເອົາ ແນວໃດກະໄປເບິ່ງໄປຊົມນຳກັນພີ່ນ້ອງເນາະ. ແລ້ວກໍຝາກເປັນກຳລັງໃຈໃຫ້ທາງນ້ອງພັດໄຊ ທີມງານນຳເດີພີ່ນ້ອງເດີເນາະ. ເອົາ ມັນເປັນຂອງນ້ອງເດ້ເນາະ. ສະບາຍດີເດີສາວພອນ. ໂດຍ ພີ່ນ້ອງເອີຍ ທີ່ອາທິດໃດ ອິດບລັອກ 100 ກ້ອນເນາະ. ກໍຖືວ່າເປັນບລັອກ 100 ກ້ອນ ພີ່ນ້ອງເອີຍ. ຈັກກ້ອນເທົ່າໃດກໍເຮົາຊື້ມາກິນເຖິງ 6,300 6,300 1,300 ຢູ່ບ້ານເຮົາເທົ່າໃດນະ ຈະໄປຊື້ 5,100 ກໍລື່ນກັນພັນປາຍ. ໄດ້ລົດບໍ່ຕຽງມາພີ່ນ້ອງເອີຍ ກະເສຍຂຶ້ນມາໄດ້ບໍ່ຫຼາຍເນາະ ມັນບໍ່ແມ່ນລົດບັນທຸກ ແລ້ວກະ ໂດຍ ທາງຮ້ານເພິ່ນໃຫ້ມາໄດ້ສ່ຳນີ້ພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ ໂດຍ ສະບາຍດີ ສະບາຍດີ. ແມ່ນ ກັບອີກຢ່າງມັນຂຶ້ນພູຂຶ້ນເຂົາເນາະ. ແມ່ນ ມັນກໍລຳບາກແດ່ພີ່ນ້ອງເອີຍ. ແລ້ວມື້ອື່ນຈັ່ງວ່າກັນເນາະ ຊິເອົາຫຍັງກັນ ມີແຕ່ເຮົາຊິພ້ອມ ເພິ່ນກໍລົດຍັງເພິ່ນກໍເຊື່ອມາແລ້ວ ຮື້ບໍ່? ພ້ອມຮື້ ຫຼືວ່າຮື້ຖອນມື້ອື່ນເນາະ. ໂດຍ ໂດຍ ແມ່ນບໍ່? ພ້ອມເອົາອອກນະພີ່ນ້ອງເອີຍ. ຄືມື້ອື່ນບໍ່ເພິ່ນຊິເລີ່ມມ້າງເລີ່ມຫຍັງນີ້? ມື້ອື່ນເຂົາເຈົ້າຊິເລີ່ມມ້າງອອກ. ໂອ້ ມື້ອື່ນເພິ່ນແປງຮ່າງໃຫ້ເຮືອນຊານຫຼັງນີ້ພີ່ນ້ອງເອີຍເນາະ. ຕົກແຕ່ງ ຫຼືວ່າທາແປ້ງ ທາກະແປ້ງນ້ຳແດງໃສ່ແລ້ວພີ່ນ້ອງເອີຍ. ໂບກຮອງພື້ນໃສ່ເນາະ ໃຫ້ມັນງາມກວ່າເກົ່າໂດຍ. ຖືວ່າຄ່ຳມືດຕິດຕາ ກະດີມົກດີໃຈນຳຫຼາຍໆເນາະ. ກະຄ່ອຍເປັນຄ່ອຍໄປໜ້ອຍໜຶ່ງແຫຼະເນາະ ຄືເອົາປຸບປັບໃຫ້ມັນແລ້ວບາດດຽວມັນກໍບໍ່ໄດ້ແຫຼະພີ່ນ້ອງເອີຍ. ໂດຍ ທີລະຢ່າງທີລະຢ່າງມາໜ້ອຍໜຶ່ງພີ່ນ້ອງເອີຍ. ແມ່ນ ທຸກສິ່ງທຸກຢ່າງມັນຕ້ອງໃຊ້ເວລາເນາະ. ໂດຍ ເວລາມັນຫາກແລ້ວເອງພີ່ນ້ອງເອີຍ ອີ່ຫຍັງກໍໄດ້. ພີ່ນ້ອງ ບລັອກເພິ່ນຫາຊິຢຽບໝາດໆໃໝ່ໆເດີພີ່ນ້ອງເອີຍເນາະ. ດີມົກດີໃຈນຳຫຼາຍໆພີ່ນ້ອງເອີຍ. ກະແມ່ນມ້າງ ມື້ອື່ນກະແມ່ນເບິ່ງບັນຍາກາດໃນການມ້າງເຮືອນຊານນ້ອງເພິ່ນນຳກັນພີ່ນ້ອງເອີຍ. ກະຖາມຄວາມຮູ້ສຶກຂອງນ້ອງກ່ອນ ທີ່ໄດ້ເຮືອນຫຼັງໃໝ່ນີ້ ນ້ອງຮູ້ສຶກແນວໃດເນາະ? ນ້ອງດີໃຈທີ່ສຸດ ເພາະວ່າ ເພາະວ່າຊິໄດ້ເຮືອນຫຼັງໃໝ່ເນາະ ຊິໄດ້ພາລູກມາຢູ່. ໂດຍ ເລື່ອງທີ່ມັນໄດ້ຮ້າຍໄປກະ ເຮົາກະມີແຕ່ການເວລາເນາະ. ໂດຍ. ເວລາ ການເວລາເທົ່ານັ້ນພີ່ນ້ອງ ຊິຢຽວຢາຈິດໃຈເຮົາໄດ້ພີ່ນ້ອງເອີຍ. ໃຫ້ລືມນະມັນບໍ່ລືມດອກພີ່ນ້ອງເອີຍ ແຕ່ວ່າມີແຕ່ການເວລາເທົ່ານັ້ນພີ່ນ້ອງ ທີ່ຢຽວຢາຈິດໃຈຂອງນ້ອງເພິ່ນໄດ້ພີ່ນ້ອງເອີຍ. ໃຜຄືກັນ ເພາະວ່າໃຜຄືກັນເນາະ ໃນການສູນເສຍ ມີແຕ່ເວລາເທົ່ານັ້ນພີ່ນ້ອງເອີຍ ທີ່ຢຽວຢາ ແລະ ຈິດໃຈເຮົາໄດ້ເນາະ. ແລ້ວກະແພນ້ອງນີ້ ເປັນສັນຍະລັກຂອງນ້ອງເພິ່ນເລີຍພີ່ນ້ອງເອີຍ. ໃຜຊື້ໃຫ້? ຜົວບໍ່? ແມ່ນ. ແມ່ນ. ມີຈັກຜືນນະເພິ່ນຊື້ໃຫ້? ມີສອງ. ມີສອງຜືນເນາະ. ໂດຍ. ເພາະເຫັນນ້ອງເພິ່ນໃສ່ຕະຫຼອດເລີຍພີ່ນ້ອງເອີຍເນາະ ລ້ຽງໄວ້ຕະຫຼອດ. ພີ່ນ້ອງ ໃຜເອົາລູກໃຫ້ເຈົ້ານະ? ແມ່ຍ່າ. ແມ່ຍ່າເອົາລູກໃຫ້ເນາະ. ກະເຫຼັກເດ້ນີ້ພີ່ນ້ອງເອີຍເນາະ ເຫຼັກກະຈັກຊິແມ່ນເສັ້ນເທົ່າໃດອີກ ກະຍັງບໍ່ຮູ້ເນາະ. ແລ້ວກະປູນເນາະ ປູນນີ້ຖ້າເຮົາເອົາມານີ້ ເຮົາກະຕ້ອງຝາກເພິ່ນໄວ້ກະໄດ້ເນາະ. ແມ່ນ. ປູນນີ້ເອົາມາຕາມຫຼັງ ເອົາບັດມື້ຊິເຮັດອີ່ຫຼີ ສົມມຸດວ່າມື້ອື່ນ ປຽກເນາະ. ແມ່ນ. ຊິເຮັດແລ້ວຈຶ່ງເອົາມາ. ບັດນີ້ນ້ຳເດ້ນ້ອງ? ນ້ຳ ເພາະວ່າອີ່ແມ່ວ່າຊິໃຫ້ເຂົາເຈົ້າແປງເລີຍ. ແປງມາແຕ່ໃສນ້ຳ? ແປງຢູ່ທາງເທິງຕໍ່ນ້ຳຫ້ວຍ. ແມ່ນບໍ່ ທໍ່ສາຍນີ້ນະ? ອໍ ຄືນ້ຳມານີ້ ນ້ຳມາແຕ່ເທິງພຸ້ນເນາະ. ໂດຍ. ນ້ຳທຳມະຊາດນະ ແມ່ນບໍ່? ໂດຍ. ໂອ້ ນ້ຳຈາກທຳມະຊາດເລີຍ. ແລ້ວກ່ອນແຕ່ກີ້ ຊຸມເຈົ້າໃຊ້ນ້ຳໃສ ແຕ່ກ່ອນແຕ່ກີ້? ແຕ່ກີ້ມັນບໍ່ມີນ້ຳ ມັນໄດ້ໃຊ້ນ້ຳຫ້ວຍ ຕອນນີ້ນ້ຳຫ້ວຍຫັ້ນມັນກະໃຫຍ່. ແຕ່ກ່ອນແຕ່ກີ້ໃຊ້ນ້ຳຫ້ວຍ? ໂດຍ. ຫ້ວຍຕົວໃດ? ຫ້ວຍນ້ຳຕົວນີ້ລະກັນ ແຕ່ກີ້ມັນຍັງບໍ່ມີເຄມີ ກະໃຊ້ນ້ຳຫ້ວຍໃຫຍ່. ເວົ້າງ່າຍໆ ຄືເຄມີພວກອັນຢາສີດອກສີດຫຍ້າ ຢາປຸຍຫຍັງຕ່າງໆ ແມ່ນບໍ່? ໂດຍ. ພີ່ນ້ອງ ຂະໜາດພູເຂົາກໍຍັງບໍ່ລອດເດ້ ຄຸມື້ນີ້ເນາະ ເຄມີ. ແລ້ວກະຊຸມເຈົ້າໄປອາບ ອາບນ້ຳ ແຕ່ວ່າໄປອາບນ້ຳຢູ່ເຮືອນພໍ່ແມ່ ນ້ຳສ້າງ. ອໍ ນ້ຳກິນນີ້ແມ່ນຊື້ເອົາ? ໂດຍ. ໂອ້ ນ້ຳພູເຂົາກໍບໍ່ໄດ້ວ່າສະອາດໃດພີ່ນ້ອງເອີຍເນາະ. ແລ້ວເຮົາໄປ ແລ້ວເພິ່ນຕໍ່ລົງໄປໄຫຼພາກັນ ເຂດທາງອັນນັ້ນນະ ນ້ອງຢູ່ເຊໂປນເຂົາ ນ້ອງໃຈດີ ພາກັນກິນນ້ຳພູເຂົາທີ່ເພິ່ນຕໍ່ລົງມາ ກໍບໍ່ໄດ້ໝາຍວ່າຄວາມສະອາດເດ້ເນາະ ພີ່ນ້ອງ. ທີ່ແທ້ທຸກມື້ນີ້ມັນເຄມີຫຼາຍເດ້ ບ້ານເຮົາກະ ບໍ່ແມ່ນເຂົາຕໍ່ເອົາແຕ່ບໍ່ມັນເລີຍບໍ່? ຈັ່ງວ່າ ກະສົບເອົາເລີຍ. ບໍ່ຮູ້ຄືກັນເນາະ. ແຕ່ຍັງຂາດຫຼາຍຢ່າງຫັ້ນແຫຼະເນາະ ອຸປະກອນເຮັດເຮືອນກໍໄດ້ ບໍ່ວ່າຊິເປັນພວກໂຄງຫຼັງຄາເນາະ ພວກໄມ້ ພວກອາລູຊອກ ອາລູຊິງ ເບິດທຸກຢ່າງຫັ້ນແຫຼະເນາະ. ໂດຍ. ປະຫຼັງຄາ ໄມ້ ປູນ ເຫຼັກ ບລັອກ ຊາຍ ຫີນ ຊາຍ ຫີນ ກະຍັງບໍ່ທັນເວົ້າເລື່ອງ ຄ່າສ້າງ ຄ່າສ້າງເດ້ນີ້ພີ່ນ້ອງເນາະ. ແຕ່ກະ ກະໂລ ບໍ່ ຈັ່ງວ່າກັນເນາະ ກະ ວ່າມັນຂັ້ນຕອນຕົກແຕ່ງແຫຼະຕົວນັ້ນ. ໂດຍ. ເອົາໂຕນີ້ໃຫ້ແລ້ວກ່ອນ ຕິດຄືລາວເວົ້າແຫຼະເນາະ. ທາສີພ້ອມ ແຮ່ງຄັກ ສີເລີຍຕົວນັ້ນ. ກະເບິ່ງນີ້ແຫຼະ ຈັ່ງບໍ່ໄດ້ອີ່ຫຼີກະໃຫ້ມັນໄດ້ກໍ່ໃຫ້ມັນແລ້ວ ແລ້ວກະພໍເນາະ ຄັນວ່າບໍ່ໄດ້ອີ່ຫຼີກໍໄດ້ພີ່ນ້ອງ. ນ້ຳເນາະ. ໄດ້ຢູ່ດອກ ແຕ່ວ່າ ແມ່ນ ທາງເບິ່ງ ຄັນຊິໃຫ້ມັນສົມບູນແບບອີ່ຫຼີ ມັນກໍຕ້ອງໃຊ້ເວລາ ມັນເປັນເດືອນສອງເດືອນພີ່ນ້ອງເອີຍ. ກະເວົ້າງ່າຍໆ ກະຄັນເງິນເຮົາເຖິງເນາະ ມັນກະໄວ. ຄັນມັນຄາຕົວດຽວນີ້ແຫຼະພີ່ນ້ອງ ເວົ້າກັນຕົງໆ. ເນື່ອງມາກັບທີມງານເຮົາບໍ່ຢູ່ໄກເດ້. ໂດຍ. ບໍ່ມີທີມງານເຂົ້າມາ ຄືຊິບໍ່ມີໃຜເຂົ້າມາແລ້ວ ແລ້ວກະຜູ້ໃຫຍ່ FC ເພິ່ນກໍຈະບໍ່ເຫັນຫັ້ນນະເນາະ ເພາະວ່າທາງໂລກໂຊຊຽວນ້ອງເພິ່ນກໍມີແຕ່ເຟສບຸກເປັນຫຍັງທຳມະດາເນາະ. ວ່າອັນໃດທີ່ມັນບໍ່ພໍ ມັນ ກໍຈະບໍ່ຄືຊຸມເຮົາເວົ້າກັນເນາະ. ແມ່ນ. ຖ້າງົບເຖິງກໍບໍ່ດົນເນາະ ປະມານທິດສອງທິດນີ້ກໍ ຖ້າວ່າມີ ຮຽບຮ້ອຍຢູ່ ງົບພໍນີ້ ຫ້ວຍ ມັນໄດ້ເຮັດຕໍ່ເນື່ອງ. ແມ່ນ ໄດ້ເຮັດຕໍ່ເນື່ອງ ສິ້ນເດືອນນີ້ກໍ ຫ້ວຍ ບໍ່ແລ້ວກໍໄດ້ເຕີບແລ້ວຂ້ອຍວ່າ. ເຕີບເລື່ອງນີ້ເນາະ. ຄັນຊ່ອຍກັນອີ່ຫຼີ ຂຶ້ນໂຄງນີ້ກໍບໍ່ເກີນ 3 ມື້ ສະເພາະໂຄງຫຼັງຄາແລ້ວເບິດນະ ທັງມຸງທັງຂຶ້ນໂຄງ. ເພາະວ່າມີການຍົກຍໍ ບໍ່ໄດ້ຍົກເລີຍເດ້. ໂດຍ. ເພາະວ່າຍົກເບິດແລ້ວ ມີໂຄງປູນຢູ່ແລ້ວເນາະ. ມີແຕ່ເຮົາຊິເອົາເສົາຕົວນີ້ມາຕັ້ງຈຶກ ເກາະອອກມາເນາະ. ແມ່ນ ອີກສອງເສົານະ ພີ່ນ້ອງ ມາໃສ່ຕົງໜ້ານີ້. ຕ່ກ່ອນຕະກີ້ນ້ອງເພິ່ນຍັງເຂົ້າໝ່ອງນີ້ພີ່ນ້ອງເອີຍ. ຕັດຫຍ້າຕັດຫຍັງໃຫ້ຮຽບຮ້ອຍ. ເພິ່ນຕັດມື້ໃດນີ້? ມື້ນີ້ບໍ່ ຄືວານ? ຕອນແລງ. ໂອ້ ເພິ່ນຕັດໃຫ້ຊື່ໆນີ້. ໂດຍ. ໂອ້ ດີເນາະພີ່ນ້ອງເອີຍ. ພີ່ນ້ອງບໍ່? ໂດຍ. ຕັດທາງລົດທາງຫຍັງເຮົາຂຶ້ນມາຢ່າງດີເລີຍພີ່ນ້ອງເນາະ. ຍຸງຫຼາຍ ເນື່ອງຈາກວ່າຄົນບໍ່ໄດ້ຢູ່ນີ້ເນາະ ແຕ່ວ່າຄົນຢູ່ຕະຫຼອດ ຈຸຟືນຈຸໄຟຢູ່ນີ້ ມັນກໍຈະບໍ່ຫຼາຍ. ອີກຢ່າງມັນໃກ້ປ່າເດ້. ນ້ຳນີ້ແຫຼະເນາະ ສຳຄັນພີ່ນ້ອງເອີຍ. ຖືວ່າຍິນດີນຳຫຼາຍໆເດີນ້ອງເດີ. ໂດຍ. ທີ່ຄວາມຝັນກໍກຳລັງເລີ່ມກໍ່ສ້າງຂຶ້ນພີ່ນ້ອງ ເປັນສິ່ງທີ່ນ້ອງເພິ່ນຢາກໄດ້ທີ່ແລ້ວເນາະ ເພາະວ່າຄວາມຝັນຕັ້ງແຕ່ລູກຜົວຢູ່ພຸ້ນແຫຼະເນາະ ເລື່ອງເຮືອນຊານ. ໂດຍ ແມ່ນ. ໃຜເຮັດໃຫ້ໂຕນີ້? ອ້າຍຖາມແລ້ວບໍ່ຕະກີ້ ເຮືອນອັນນີ້? ໂຕນີ້ແມ່ນໂຕເຮືອນໂຕອັນແຕ່ງກິນແມ່ນຜົວເຮັດເອງ. ໂຕຕໍ່ອອກມານີ້ບໍ່? ໂດຍ. ລາວແຕ່ໂຕເຄື່ອງໂຕສີໄປ ໂຕເຮືອນຫັ້ນແມ່ນໄທບ້ານນີ້ມາຊ່ວຍເຫຼືອ. ໂອ້ ມີໝູ່ຄູ່ມາເຮັດຊ່ອຍເນາະ. ໂດຍ. ແລະເລື່ອງດິນເນາະ ອ້າຍກໍຍັງບໍ່ໄດ້ຖາມເລີຍພີ່ນ້ອງເອີຍ. ອັນດິນດອນຕຳໜ້ານີ້ ເພິ່ນໃຫ້ແລ້ວບໍ່ນີ້? ໂດຍ ໃຫ້ແລ້ວ. ໃຫ້ຊື່ໆນີ້ບໍ່ ຫຼືວ່າແນວໃດ? ໃຫ້ ອັນ ເພິ່ນກໍເວົ້າວ່າໃຫ້ຊື່ໆ ແຕ່ວ່າເຮົາກໍຕ້ອງໄດ້ໃຫ້ນ້ຳໃຈເລັກນ້ອຍ. ແລ້ວມີໃບຕາດິນນ້ອງໃຫ້ບໍ່? ເຂົາ ນ້ອງກໍຍັງບໍ່ຮູ້ຄືກັນ ບາງທີກໍຊິມີ. ເລື່ອງໃບຊື້ຂາຍຫັ້ນນະພີ່ນ້ອງເນາະ ກໍໄດ້ກໍດີເດ້ພີ່ນ້ອງ ເພາະວ່າໃນອະນາຄົດເນາະ ໃນອະນາຄົດຖ້າວ່າມັນຫຍຸ້ງມັນຍາກໄປພີ່ນ້ອງເນາະ ຖ້າໄດ້ກໍດີຄືກັນເດ້. ບໍ່ລຸ້ນເຮົາກໍລຸ້ນລູກລຸ້ນຫຼານເນາະ. ລຸ້ນແຫຼະ ລຸ້ນແມ່ອາດຈະບໍ່ມີບັນຫາ ແຕ່ວ່າເພິ່ງໄປນະ. ແຕ່ກໍບໍ່ເປັນຫຍັງດອກ ບໍ່ມີກໍເນາະ ເພິ່ນອະນຸຍາດເດ້ກະ ໄປກ່ອນພີ່ນ້ອງ. ໂດຍ. ແຕ່ວ່ານ້ອງ ຢາກຈັ່ງຄຸຍຕາມຫຼັງ ຕັດສິນໃຈເດັດຂາດແລ້ວ ບໍ່ເມືອ ເປັນໃດກໍບໍ່ເມືອພີ່ນ້ອງ ພ້ອມຊິຢູ່ພີ້ ທຳມາຫາກິນຢູ່ພີ້ເນາະ. ເຮືອນຊານແລ້ວ ແລ້ວນ້ອງຊິວາງແຜນອະນາຄົດເຈົ້າຂອງແນວໃດ? ຢ່າງລູກເກົ່າ. ໄປຊອກເງິນ ໄປຊອກແບບໃດ? ເຮັດວຽກບ່ອນໃດເຂົາຮັບ ເຮັດໃນສວນ. ເຈົ້າກັບເຂົ້າເປັນບໍ່? ເປັນ. ກັບເຂົ້າກ່ຽວກັບແບບໃດ? ແບບອາຫານການກິນ ແບບຄົນລາວເຮົາກິນແບບນັ້ນກໍເຮັດໄດ້. ໄປຊ່ອຍຕາມມີວຽກມີງານເນາະ. ເຈົ້າ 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 ກໍເພື່ອລູກກໍຊິໃຫຍ່ຂຶ້ນແຫຼະພີ່ນ້ອງເອີຍເນາະ. ທັງພໍ່ທັງແມ່ນີ້ເພິ່ນບໍ່ໄດ້ມີວຽກຫຍັງເຮັດບໍ່? ແຕ່ລະມື້ເຮັດຫຍັງ? ເພາະວ່າແມ່ນຮອດລະດູເຮັດໄຮ່ເຮັດນາແລ້ວ ເພິ່ນກໍໄດ້ໄປເຮັດ. ແຕ່ວ່າລະດູເກັບກ່ຽວເຂົ້າແລ້ວ ແລ້ວກໍຢູ່. ໂອເຄ ພີ່ນ້ອງເອີຍເນາະ ຈັ່ງວ່າກັນອີກທີໜຶ່ງເນາະ. ເອົາ ແຕ່ວ່າມັນຄ່ຳມັນມືດແລ້ວພີ່ນ້ອງເອີຍ ທາງໝູ່ເຮົາກະຊິໄດ້ພາກັນອອກເມືອແລ້ວພີ່ນ້ອງເອີຍ. ກະພຸ້ນແຫຼະ ເມືອນອນລ່ອງແຈ້ງຄືເກົ່າພີ່ນ້ອງເອີຍເນາະ. ຢູ່ນຳກັນອີກສີ່ໜຸ່ມພີ່ນ້ອງເອີຍ. ມື້ອື່ນພຸ້ນແຫຼະເນາະ ຄ່ອຍວ່າກັນພີ່ນ້ອງເອີຍ. ເພາະວ່າເພິ່ນຊິເລີ່ມຮື້ຖອນນີ້ມື້ອື່ນພີ່ນ້ອງເນາະ. ຊິຮື້ອອກໝົດເລີຍພີ່ນ້ອງເອີຍເນາະ. ຈົ່ງແຕ່ເສົາເນາະ ຈົ່ງແຕ່ເສົາໄວ້. ຈົ່ງແຕ່ເສົາ ເສົານີ້ຈັກແມັດເນາະ? ບໍ່ຮູ້ ບໍ່ຮູ້ບໍ່? ຕາມເບິ່ງປະມານ 2 ແມັດກວ່າ ປະມານນັ້ນແຫຼະ 2 ແມັດກວ່າທີ່ເສົາດິນ. ແມ່ນບໍ່? ແມ່ນ 2-3 ແມັດນີ້ເນາະ ເພາະມັນບໍ່ໄດ້ສູງປານໃດເດ້ ແນມເບິ່ງກໍໄດ້ 2 ແມັດປາຍ 3 ແມັດ 2 ແມັດ 5. ເພາະວ່າການທີ່ນັ້ນແຫຼະ ເຂົ້າໄປເຮືອນຊານນີ້ກະມີແຕ່ລູກຜົວນະ ແລ້ວກະຄືວ່າອຸ້ມລູກອຸ້ມເຕົ້າມາ ຄືວ່າລູກລາວຈະຢາກສໍບໍ່ມາເຮືອນ? ໂດຍ ເພາະວ່າຖ້າລູກເຂົ້າໄປໃນເຮືອນຕອນໃດລະ ລູກຢາກແອ່ວ ແບບວ່າ ຄືແບບວ່າພໍ່ລາວຫັ້ນມາຫາ ແບບຢາກກວນລາວ. ເວລາເພິ່ນເຫັນບໍ່? ແມ່ນ. ເຫັນແບບເດັກນ້ອຍເຫັນຕິ ແຕ່ຄືວ່າເຫັນໄຂ້ໄຄແນ່ນະບໍ່? ກໍໄຄແນ່. ເຫັນເພາະວ່າທາງອັນນ້ອງກັບບ່າວແກ້ວມາວານນີ້ ຄືວ່າເອົາແນວປິດຫົວຢູ່ ກັບວານນີ້ເພິ່ນປິດຫົວເປັນຫຍັງ? ເພາະວ່າລາວເປັນໄຂ້ແຮງໂພດມື້ວານນີ້ ເພາະຕອນເຊົ້າແມ່ເອົາຢາໃຫ້ກິນກໍໄຄແນ່ໜ້ອຍໜຶ່ງລະ ຕອນແລງນີ້ກໍເອົາໃຫ້ກິນໄດ້ລະ. ຕອນຊິນອນໃຫ້ກິນອີກວັນໜຶ່ງ. ໄປຊະພີ່ນ້ອງເອີຍເນາະ ມີແຕ່ແນວນັ້ນແຫຼະ ມັນຄ່ຳມັນມືດແລ້ວພີ່ນ້ອງເອີຍ. ໂອເຄ ໂອເຄເນາະ ມີແຕ່ສູ້ແຫຼະ ເຈົ້າກໍກະບາບແຫຼະພີ່ນ້ອງເອີຍເນາະ. ສູ້ຕໍ່ໄປເນາະ ຕໍ່ໄປເນາະ ຢູ່ກະ ບໍ່ມີຄຳຊິເວົ້າພີ່ນ້ອງ ມີແຕ່ວ່າກະບາບສົງສານຫັ້ນແຫຼະເນາະ. ມີແຕ່ວ່າອີກ ເຄື່ອງຂອງອີ່ຫຍັງກໍບໍ່ໄດ້ມີບໍ່ຊັ້ນໃນເຮືອນເນາະ ເອົາອອກເບິດແລ້ວບໍ່? ຍັງບໍ່ໄດ້ເອົາອອກ ຍັງບໍ່ໄດ້ເອົາອອກຊ້ຳ. ເອົາອອກ ຍັງເກັບຢູ່ເນາະ ຍັງເກັບໄວ້ຢູ່. ໂອເຄ ເຄື່ອງຕົວໃດທີ່ນ້ອງວ່າເກັບໄປແລ້ວ ມັນຍັງພໍໃຊ້ໄດ້ຫັ້ນນະ ມັນຢູ່ໃນ ມື້ອື່ນແຕ່ເຊົ້າເຈົ້າກໍມາເກັບເຄື່ອງຂອງ ແມ່ນ ອັນໃດທີ່ຄິດວ່າຍັງຊິໃຊ້ຢູ່ວ່າຊັ້ນຊະ. ໂດຍ ອັນນັ້ນກໍເກັບອອກ ເກັບຫຍັງ ບ່ອນຢູ່ບ່ອນນອນເດ້ສະ ເອົາອອກເບິດແລ້ວບໍ່? ຍັງບໍ່ໄດ້ເອົາອອກ ຍັງບໍ່ໄດ້ຫຍັງອອກເລີຍເນາະ. ມີແຕ່ເກັບຂຶ້ນໄປໄວ້ຢູ່ພຸ້ນແຫຼະ ເຮືອນນັ້ນປູ່ຍ່າກ່ອນເນາະ. ເກັບໄວ້ ເພາະວ່າເຮົາກໍບໍ່ຮູ້ວ່າມັນຊິສຳເລັດບໍ່ພີ່ນ້ອງເນາະ. ໂດຍ ກໍຕ້ອງເບິ່ງຕົວຈິງຫັ້ນນະ ເພາະວ່າມັນຊິ ຖ້າຫາກວ່າສຳເລັດກໍມັນຊິສຳເລັດມື້ໃດຫັ້ນນະ. ມັນກໍຕ້ອງໃຊ້ເວລາຄືເວົ້າຫັ້ນແຫຼະພີ່ນ້ອງເອີຍ. ໄປຊະ ຈັ່ງໃດກໍສູ້ໆເດີ. ໂດຍ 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 ໄປກໍສູ້ໆ ສູ້ໆ ໄປພີ່ນ້ອງເນາະ. ສຳລັບຄລິບນີ້ກໍແຈ້ງບອກ FC ກັນອີກເທື່ອໜຶ່ງເນາະພີ່ນ້ອງ ເລື່ອງເຮືອນສາວພອນເນາະ ເພື່ອວ່າເພິ່ນຊິເລີ່ມມ້າງມື້ອື່ນນີ້ພີ່ນ້ອງເອີຍ. ຈັ່ງໃດກໍຝາກໃຫ້ພີ່ນ້ອງຕິດຕາມຮັບຊົມເບິ່ງຕອນຕໍ່ໄປເນາະພີ່ນ້ອງເນາະ. ມື້ອື່ນນີ້ເລີ່ມດຳເນີນການພີ່ນ້ອງເອີຍ ເລີ່ມລົງມືມ້າງ ຄືວ່າຮື້ພີ່ນ້ອງເນາະ. ຈັ່ງໃດກໍຈັ່ງວ່າກັນໃໝ່ພີ່ນ້ອງເນາະ ຖ້າເບິ່ງຕົວຈິງ. ໂດຍ ຂອບຄຸນນະພີ່ນ້ອງເດີ ຫຼືຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກຊ່ວຍຢາກຊ່ອຍກັນເຂົ້າມາກໍຍິນດີພີ່ນ້ອງເນາະ. ກໍຍັງຂາດຫຼາຍຢ່າງຢູ່ ຄືເວົ້າຫັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ໄປພີ່ນ້ອງ ເຮັດຈັ່ງວ່າກັນ. ສຳລັບຄລິບນີ້ໄປກ່ອນແລ້ວ ສະບາຍດີເດີພີ່ນ້ອງເດີ.